ຫ້ອງການສາທາລະນະສຸກເມືອງຊະນະສົມບູນ ລົງຢອດຢາໃຫ້ແກ່ເດັກທີ່ອາຍຸຢູ່ໃນເກນເປົ້າໝາຍ ຢູ່ທີ່ບ້ານພັດທະນາຊອນພາກ. ວັນທີ 21 ຕຸລານີ້, ຫ້ອງການສາທາລະນະສຸກເມືອງຊະນະສົມບູນ ໄດ້ເຄື່ອນໄຫວລົງສັກຢາ, ຢອດຢາໃຫ້ແກ່ເດັກໃນເກນອາຍຸເປົ້າໝາຍ ຢູ່ບ້ານພັດທະນາຊອນພາກ. ໃຫ້ກຽດເຂົ້າຮ່ວມມີທ່ານປະລິນຍາເອກ ນັນທະສານ ວັນນະວົງ ກຳມະການພັກແຂວງ, ຫົວໜ້າພະແນກສາທາລະນະສຸກແຂວງ, ທ່ານ ບຸນເພັງ ສີລິວັດ ຮອງປະທານຄະນະກຳມະການປົກຄອງເມືອງ, ຜູ້ຊີ້ນຳວຽກງານຂົງເຂດວັດທະນະທຳສັງຄົມ ແລະ ການປົກຄອງຂັ້ນເມືອງ, ທ່ານ ສົມໂພດ ພອນເທພາ ຫົວໜ້າຫ້ອງການສາທາລະນະສຸກເມືອງ, ທ່ານ ຄຳໄພ ແກ້ວຄູນມະນີ ນາຍບ້ານພັດທະນາຊອນພາກ, ມີທີມງານແພດໝໍສະເພາະກິດ ພ້ອມດ້ວຍພໍ່ແມ່ຜູ້ປົກຄອງ ແລະ ເດັກກຸ່ມເປົ້າໝາຍລຸ່ມ 5 ປີເຂົ້າຮ່ວມ. ໂອກາດນີ້ ທ່ານປະລິນຍາເອກ ນັນທະສານ ວັນນະວົງ ຫົວໜ້າພະແນກສາທາລະນະສຸກແຂວງ ກ່າວວ່າ ໃນໄລຍະຜ່ານມາ ພັກ ແລະ ລັດຖະບານ ກໍຄືອົງການປົກຄອງແຂວງ ໄດ້ຖືເອົາວຽກງານເບິ່ງແຍງສຸຂະພາບແມ່ ແລະ ເດັກ ເປັນບຸລິມະສິດສຳຄັນ ເພື່ອຫຼຸດຜ່ອນອັດຕາການເສຍຊີວິດຂອງແມ່ ແລະ ເດັກ, ເຊິ່ງເດັກນ້ອຍທຸກຄົນຕ້ອງໄດ້ຮັບການສັກຢາ, ຢອດຢາກັນພະຍາດຢ່າງຄົບຖ້ວນຕາມເກນອາຍຸ, ຕິດພັນກັບການຈະເລີນເຕີບໂຕ, ຈະເລີນພັນທາງດ້ານໂພຊະນາການຂອງເດັກ. ໂດຍຖືເອົາວຽກງານການປ້ອງກັນ ແລະ ວຽກງານການສົ່ງເສີມສຸຂະພາບເປັນຕົ້ນຕໍ, ຖືເອົາເດັກນ້ອຍເປັນໜໍ່ແໜງ ແລະ ກ້ອນກຳລັງອັນປະເສີດຂອງຊາດ. ສຳລັບວັກຊີນທີ່ນຳມາສັກຢາຢອດຢາໃຫ້ເດັກໃນເກນອາຍຸລຸ່ມ 5 ປີໃນຄັ້ງນີ້ ມີວັກຊີນຕ້ານພະຍາດໂປລິໂອ, ພະຍາດຍ່ຽວຫຸ້ມສະໝອງ ແລະ ປອດອັກເສບ, ພະຍາດອັກເສບປອດຮຸນແຮງ ແລະ ພະຍາດໝາກແດງໃຫຍ່, ໝາກແດງນ້ອຍ, ໂດຍມີພໍ່ແມ່ຜູ້ປົກຄອງສົນໃຈນຳພາລູກຫຼານຂອງຕົນເຂົ້າຮ່ວມຂະບວນການດັ່ງກ່າວ. ພາຍຫຼັງທີ່ສຳເລັດການສັກຢາຢອດຢາໃຫ້ແກ່ເດັກໃນເກນອາຍຸເປົ້າໝາຍຢູ່ບ້ານພັດທະນາຊອນພາກ, ກໍຍັງໄດ້ສືບຕໍ່ສ້າງຂະບວນການສັກຢາຢອດຢາໃຫ້ແກ່ເດັກຢູ່ໃນເກນອາຍຸເປົ້າໝາຍບ້ານພັດທະນານາຂວາງອີກດ້ວຍ.